ສະດຽນໜ້ອຍໜຶ່ງ. ໂອ້ໂធ ສົດໄໝວັນນີ້ນະ. ໂອ້ໂធ ຫອມບາດນີ້ນະ. ໂອ້ ເບຍ ເຕີມເບຍລົງມາອີກ. ອົບໄກ່ດຳໃສ່ເບຍອີກ. ໂອ້ໂຫ ຂ້ອຍກໍກິນເຂົ້າບໍ່ຫຼາຍດອກເດີ. ຝາກ FC ເບິ່ງແລ້ວກໍໃຫ້ກຳລັງໃຈ ເພື່ອອັນນັ້ນກັນເດີ. ເຊຟສັງວານເນາະ ແຄ່ນວ່າສັງວານ. ລອງເບິ່ງ. ເປັນຈັ່ງໃດ ລະມຸນເລີຍແມ່ນບໍ່? ສະບາຍດີ ບ່າວກອນໂຄມອຳລຳ. ໂຕນີ້ເປັນອີກຄລິບໜຶ່ງທີ່ແຍກອອກມາຈາກຄລິບໄປລ່າໜູລ່າສັດເນາະ. ຕອນນີ້ເປັນຫຼັງຈາກທີ່ເຮົາໄປອັນນັ້ນມາ ແຕ່ວ່າຄລິບອັນທີ່ໄປຖ່າຍທຳມື້ນີ້ຫັ້ນຍັງບໍ່ທັນໄດ້ເອົາລົງ ແຕ່ກໍໄດ້ໜູມາໂຕໜຶ່ງ ໄດ້ໜູມາໂຕໜຶ່ງ ກຳລັງຊິແຕ່ງກິນ. ບໍ່ໄດ້ແມ່ນຕອນໄປລ່າ ແຕ່ນີ້ຕອນໄປມາລະ ແຕ່ຄລິບໄປລ່າຫັ້ນຍັງບໍ່ທັນຕັດລົງເທື່ອ. ອັນນີ້ຄລິບແບບພິເສດ ໄປເບິ່ງນຳກັນ. ສີມືມື້ນີ້ບໍ່ແມ່ນອັນເຊຟສັງວານເນາະ ເປັນເຊຟເຮັດເນາະ. ໄປ ຈັກອ້າຍໃຫຍ່ເຮົາ ນີ້ເລີຍ ນີ້ເລີຍ ພີ່ນ້ອງ. ເຊິ່ງວ່າຜົນງານເຮົາໄປຕອນໄປໃສ່ອັນແຮ້ວມື້ນີ້ກະ ແຕ່ວ່າກໍໄດ້ໜູມາໂຕໜຶ່ງ ໜູມາໂຕໜຶ່ງ ແຕ່ວ່າເຮັດເມນູກິນເຂົ້າທ່ຽງມື້ນີ້. ເຊິ່ງວ່າແຮ້ວເຮົາຈະໄປຢາມຢູ່ມື້ອື່ນເນາະ ຢາມບ່ວງຢູ່ມື້ອື່ນ ແລ້ວຄ່ອຍວ່າກັນຄລິບໂຕນັ້ນ. ມາເບິ່ງເມນູມື້ນີ້ກັນ ເມນູຕອນທ່ຽງ. ຫອມ ກິ່ນຫອມພີ່ນ້ອງເອີຍ. ອັນນີ້ຂົ້ວໜູນະ ແກງຂົ້ວໜູ ເອີ້ນແກງຂົ້ວໜູນະ ພາສາໄທອີສານເນາະ. ໂອ້ ຄັກເລີຍ ຊີມເບິ່ງ. ປຶ້ງ ແລ້ວ ແລ້ວ ສຸດຍອດແມ່ນບໍ່? ເອົາ ໂອເຄ ໂອເຄ ໄໝ້ຈວດໆເລີຍພີ່ນ້ອງ. ເຈີ ເຈີ ຕອນນີ້ກໍກຳລັງຂົ້ວ. ອັນນີ້ຊື່ເມນູຫຍັງໃດ? ຍັງຈັ່ງວ່າກັນ ມາເປັນຕົວໃດແລ້ວແມ່ນຕົວນັ້ນລະ. ວ່າ ເຂົາເອີ້ນ ມັນຈະມີໃນ ໄກ່ໂດດພລິກໄຂ່ດຳ ມັນມີ ຜັດເຜັດ ຜັດໜູ ຜັດໜູ ຜັດໜູ. ຮະ ອັນເມນູໄກ່ດຳເນາະ. ອັນນີ້ເອີ້ນແນວໃດກໍ ຂົ້ວວ່ານີ້. ບໍ່ ບໍ່ ຊິເຮັດອົບ ອົບ ໂອ້ ອົບເພິ່ນວ່າ ກິ່ນຫອມເຕະດັງ. ໄກ່ສະຫຼັດລ້ານນາ ໄກ່ດຳ ເລີຍ ໄກ່ດຳ ຕົວນີ້ນະ ຫອມໆເລີຍ. ໄຟກໍໃສ່ໄດ້ແມ່ ໄຟລ້າງເລີຍ ບໍ່ໄດ້ລ້າງ. ໄປໃສ່ເນາະ. ໂອ້ ໄກ່ດຳ ໄກ່ດຳເປັນຈັ່ງຊີ້ເນາະ. ເຮັດກັນເອງບ້ານໆເລີຍພີ່ນ້ອງເອີຍ ອາຫານບ້ານນາ. ສະດຽນໜ້ອຍໜຶ່ງ. ໂອ້ໂធ ສົດໄໝວັນນີ້ນະ. ໂອ້ໂធ ຫອມບາດນີ້ນະ. ໂອ້ ເບຍ ເຕີມເບຍລົງມາອີກ. ອົບໄກ່ດຳໃສ່ເບຍອີກ. ໂອ້ໂຫ ເອີຍ ຫາກໍເຫັນ ຫາກໍເຄີຍກິນ. ໂອ້ ປາໝໍ້ເຮົາດີ. ໂອ້ ເມນູແປກ. ອັດໄວ້ກ່ອນ ອັດໄວ້ກ່ອນ. ມາ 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 ດຽວອັນເຊຟໃຫຍ່ເຮົາຊິອັນຣີວິວຂົ້ວໜູບ້ານເຮົາເນາະ. ຂົ້ວໜູ ຂົ້ວໜູ ມາເດີ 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 ຂົ້ວໜູນຳກັນ. ລອງເບິ່ງ. ໂອ້ ກິ່ນຫອມພີ່ນ້ອງເອີຍ. ຄັກໆໆ ຕົວນີ້ນະ. ໂອ້ ສຽງດັງກອບໆເລີຍ. ເຂົ້າໜຽວ ໃຊ່ ປະມານ ໄປ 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 ເລີຍພີ່ນ້ອງເອີຍ. ອັນນີ້ເປັນເວລາມື້ເຮົາພັກຜ່ອນ ຊ່ວງວ່າງຈາກອັນການເຮັດວຽກມາ ແລ້ວກະເຮົາໄປຖ່າຍຄອນເທັນອັນນີ້ມາ ກະອັນນີ້ພັກຜ່ອນ ເຮົາກິນເຂົ້າ ສວຍກ່ອນ ສວຍກ່ອນ. ເຊິ່ງວ່າອາດຈະບໍ່ຄ່ອຍອັນໄດ້ໂຕນພູໂຕນໜອງປານໃດ ກໍແຕ່ວ່າ ອັນນີ້ ມາ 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 ພີ່ນ້ອງມາ. ໂອ້ຍ ມາຊີມເບິ່ງເດີ ເປັນຈັ່ງໃດເນາະ ແຊບຢູ່ດອກ. ຣີວິວເບິ່ງກ່ອນນະ. ເບິ່ງກ່ອນເດີ ດຽວບ່າວກອນຊິລອງເບິ່ງກັນວ່າ ກະຢູທູບເບີຂອງລາວເຮົານີ້ກະມີຫຼາຍ ຖ້າຊ່ອງໃຫຍ່ໆກະວ່າເນາະ ຊ່ອງໃຫຍ່ເພິ່ນຄົນຕິດຕາມກັນຫຼາຍຫັ້ນນະ ແຕ່ວ່າຊ່ອງນ້ອຍເຮົານີ້ກະ ມັນກະສູ້ຕໍ່ໄປ. ຂ້ອຍກໍກິນເຂົ້າບໍ່ຫຼາຍດອກເດີ. ຝາກ FC ເບິ່ງແລ້ວກໍໃຫ້ກຳລັງໃຈ ເພື່ອອັນນັ້ນກັນເດີ. ລອງເບິ່ງກ່ອນນະ ມັນຄືຫອມເຕະດັງແທ້ວະ. ດຍອດເລີຍພີ່ນ້ອງ. ແທ້ດ້ວຍສະຫວັນ. ເພື່ອຄອນເທັນ. ຊີ້ນງົວມັນໂລໜຶ່ງ ມາປ່ຽນກັບເອົາຕອນນີ້ນະ. ສຸດຍອດພີ່ນ້ອງ. ປາດຸກຊະນະ ໂອ້ ຄັກປານຫຍັງ. ຫອມ ເອົາຢູ່. ເອົາເລີຍ. ດັງແກບໆເລີຍ. ອົບໄກ່ກໍກຳລັງອັນນີ້ເນາະ ດຽວຈະນຳອົບໄກ່ສຸກ ອົບໄກ່ໃສ່ເບຍ. ເຄີຍກິນກັນແລ້ວບໍ່? ມາ ເອົາ ນ້ຳສີທອງ ຟອງສີຂາວ. ອັນນີ້ເຂົາເອີ້ນອັນ ລັ້ນພິທີໄດ້ນີ້ນະ. ພິທີມາ. ແກ້ຂາວ ແກ້ຂາວ ບໍ່ມີຫຍັງ ແກ້ຂາວ ໂອ້ ໝົດເທົ່ານັ້ນແຫຼະ. ຄັກເລີຍ. ດຸມັນອ່ອນເນາະ. ກຳລັງກອບໆ ໂອ້ ຄັກເລີຍ. ອ່ອນເນາະ ພີ່ນ້ອງເນາະ. ກະດູກໜູມັນອ່ອນເນາະ ນ້ຳແຊບ ໆ. ຢາມລອບດຽວໄດ້ 50 ປາຍໂຕແລ້ວບໍ່? ໃສ່ກັບ ໃສ່ກັບເດ້. ຄືເນາະ. ໂອ້ ຕົ້ມຕານ. ກັບເດີ ມື້ນະ. ເກັບສັງວານເບິ່ງ. ເພື່ອນພີ່ນ້ອງ ຢາກເລີຍ ເອີ ຍປາຍຸບໆແລ້ວອ້າຍ. ແກ້ຂາວ ແກ້ຂາວ. ບໍ່ ເອົາໄປແບ່ງໃໝ່ຊິຫັ້ນນະ ເອົາໄປແບ່ງໄປໃສ່ໃໝ່ໄວ້ຊິ. ໝົດຕົວໜຶ່ງ ໝົດຕົວໜຶ່ງ. ເພາະວ່າອ້າຍບໍ່ໄດ້ໄປ. ມາແລ້ວ ອົບໄກ່ແມ່ນບໍ່ນີ້ ອົບໄກ່ດຳພີ່ນ້ອງ ອົບໄກ່ດຳໃສ່ເບຍ. ໂອ້ຍ ສຸດຍອດເລີຍ ສຸດຍອດແລ້ວ. ອ່ະ ຣີວິວເບິ່ງກ່ອນນະ. ເປັນຈັ່ງໃດ? ເອົາໃຫ້ເຊຟເຮົາຣີວິວກ່ອນ. ມາເດີ ມາເດີ ລອງເບິ່ງ. ເປັນຈັ່ງໃດ ລະມຸນເລີຍແມ່ນບໍ່? ເອົາ ທາງນີ້ ທາງນີ້ ເຊຟສັງວານ. ປຶ້ມ ຄັກຫຼາຍພີ່ນ້ອງເອີຍ. ແຊບຈົນລືມຜົວລືມເມຍເລີຍແມ່ນບໍ່? ລືມລູກລືມເຕົ້າເລີຍ. ບໍ່ເຄີຍກິນຈັກເທື່ອໄກ່ດຳ ເປັນຄັ້ງແລກໃນຊີວິດ. ເຂົາວ່າມັນເປັນຢາໄກ່ດຳນະ. ລອງເບິ່ງ ລອງເບິ່ງ ພີ່ນ້ອງ. ເຂົ້າແຮງເລີຍ. ຊີ້ນເອິກ ກິ່ນຫອມເຕະດັງເລີຍ ຊີ້ນເອິກນະ. ສຸດຍອດເລີຍພີ່ນ້ອງ. ຄັກໆ. ແຊບດີເນາະ ໄກ່ດຳກັນນະ. ມັນດຳຍ້ອນຫຍັງວະ ໄກ່? ໃຫ້ແນວມັນຢ່າງນີ້ເນາະ. ດຳທັງກະດູກເດ້ເນາະ. ອັນນີ້ຄືດຳ ດຳແທ້. ເຄື່ອງສັງວານກັບໄກ່ນະນີ້ ເຄື່ອງສັງວານກັບໄກ່ນະ. ເສີງເອງວ່າຊິ ປະສົມເອງເດີ. ປະສົມເອງ ກິນເອງນີ້ມັນນະ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ອົບແຊບໆ ຫອມໆ. ບັນຍາກາດແຄມທົ່ງໂຄດດີ. ມາແກ້ຂາວ ອັນນີ້ຂອງຂາດບໍ່ໄດ້. ຄົນລາວຄົນຈິງໃຈ. ນ້ຳສີທອງຟອງສີຂາວຍາວໄປເລື້ອຍພີ່ນ້ອງ. ບໍ່ ອັນນີ້ເປັນລ້ຽງຊີບເດີ. ມື້ນີ້ສະໜັບສະໜູນໂດຍອັນປາເພັດເນາະ. ປາເພັດ ມາອີກຢູ່ ປາເພັດເນາະ ມາອີກເຄິ່ງໜຶ່ງອີກພຸ້ນນະ. ຮີບກິນໄວໆ. ເອີ ຢ່າວ່າກັນເດີ FC ເດີ ອັນ ເວົ້າເນາະ ຫົວມ່ວນເນາະ ເພາະວ່າເວລາພັກຜ່ອນເຮົາຢູ່ນີ້ກະຕ້ອງມີແກ້ຂາວ. ຢ່າລືມ ຖ້າວ່າຜູ້ໃດເຫັນບ່າວກອນຢູ່ໃສກະຢ່າລືມທັກທາຍແດ່ ບໍ່ວ່າຈະເຫັນຢູ່ບ່ອນໜ້າວຽກບໍ່ ຫຼືວ່າເຫັນຢູ່ສະຖານທີ່ອື່ນໆ ບ່ອນໄປຫຼິ້ນໄປກິນໄປຫຍັງ ໄປຊຸມແຊວບໍ່ ຫຼືວ່າໄປ ປວຽກໄປງານກະຢ່າລືມທັກທາຍກັນເດີ. ດີໃຈໄດ໋ ຖ້າວ່າມີຄົນທັກທາຍແລ້ວບອກວ່າ ໂອ້ ຂ້ອຍຮູ້ຈັກເຈົ້າມາໃນ ຕິດຕາມໃນໂຊຊຽວໄດ໋ ໃນຄລິບຢູທູບເຈົ້າໄດ໋ຊີ້ນະ ໂຄດດີໃຈເລີຍ ຄືແບບ ໂອ້ ໂຄດຂອບໃຈມີແຮງເລີຍ. ເຊິ່ງວ່າຕອນນີ້ບ່າວກອນກະກຳລັງຜະລິດເສື້ອ ກຳລັງສັ່ງເຮັດເສື້ອ ລະຊິນຸ່ງເສື້ອລາຍໃໝ່ໃຫ້ເບິ່ງ ໃຫ້ເອັຟຊີເບິ່ງເນາະ ເປັນຈັ່ງໃດລະຊິອັບເດດສູ່ເບິ່ງ. ລະກະຖ້າວ່າມີແນວໂນ້ມທີ່ດີ ມີກະແສຕອບຮັບຈາກອັນເອັຟຊີຫຼາຍ ກະດຽວຊິມີເສື້ອມາແຈກ ແຕ່ວ່າຕອນນີ້ຍັງບໍ່ມີງົບເທື່ອ. ຕ້ອງຝາກເອັຟຊີລະເປັນຜູ້ເບິ່ງ ຜູ້ຊ່ວຍກົດຕິດຕາມ ລະກະຊ່ວຍອຸດໜູນເນາະ. ພຽງແຕ່ວ່າຕອນນີ້ຂໍໃຫ້ລົງທຸກຄລິບ ກະຂໍໃຫ້ມີຄົນເບິ່ງ ອັນເບິ່ງດົນໆ ຈົນຈົບຄລິບທຸກຄລິບເນາະ. ຄັນເບິ່ງສຸດທຸກຄລິບລະ ຊ່ອງບ່າວກອນກະໂອເຄ ອາດຈະມີກົດເກນ ຜ່ານກົດເກນນະ. ຢ່າລືມຕິດຕາມເດີ. ຖ້າມັກກໍກົດໄລ ຖືກໃຈກໍກົດແຊ. ຄລິບໜ້າຢ່າລືມຕິດຕາມວ່າຊິໄປທາງໃດເນາະ ກັບອ້າຍສັງວານຄືເກົ່າ ຄືເກົ່າ. ຢ່າລືມຕິດຕາມເດີ ຢ່າລືມກົດໄລກົດແຊເນາະ. ຈົບກ່ອນຄລິບນີ້ ປິດຄລິບ ປິດຄລິບ ໂອເຄ ບາຍບາຍ ບາຍບາຍ.